ສະບາຍດີທຸກຄົນ ມາຕໍ່ກັນຈາກ EP ທີ່ແລ້ວເນາະ. ໄປຢູ່ລາວ 5 ປີແລ້ວໝົດໂຕ. ຄົນລາວໃນອາເມລິກາຣີທາຍແລ້ວເມືອຢູ່ເມືອງລາວ ວ່າມີເງິນຄຳຫຼາຍ ມີມູນມັງດິນດອນຕອນຫຍ້າຫຼາຍ ມັກທຳບຸນທຳທານ ບໍລິຈາກດິນສ້າງວັດ ວ່າທຳບຸນຫຼາຍຊິມີບຸນຫຼາຍ ໄດ້ຂຶ້ນສະຫວັນຊັ້ນຟ້າ ແຕ່ສຸດທ້າຍກັບໝົດບຸນໝົດໂຕ. ໄດ້ໄປເຄາະຫົວໂລງທວງໜີ້ຄົນຕາຍ. ຜູ້ນີ້ແຫຼະທີ່ວ່າໄປເຄາະຫົວໂລງທວງໜີ້ເສດຖີ. ເສດຖີເປັນໜີ້ເພິ່ນ 5,000 ໂດລາ ກິນຖ່ານນຳ 1,000 ໂດລາ ແລະໂທຫາລູກເຂົາຢູ່ອາເມລິກາ ໃຫ້ລູກເຂົາຮັບໃຊ້ໜີ້ເດືອນລະ 300 ຈົນກວ່າຈະໝົດໜີ້. ເລື່ອງນີ້ກໍສອນໃຫ້ເຮົາຮູ້ສັດຈະທຳຊີວິດຫຼາຍສິ່ງຫຼາຍຢ່າງເນາະ. ເຂົ້າວັດເພາະມີສັງຄົມ ມີໝູ່ມີພັກມີພວກ ເຂົ້າປາຕອກປາຕີ້ເພາະມີສັງຄົມເນາະ. ສຸດທ້າຍແລ້ວ ຄວາມດີຄວາມຊົ່ວ ບຸນບາບ ສຸກທຸກ ສະຫວັນນະລົກ ຄວາມລວຍຄວາມຈົນ ມັນບໍ່ໄດ້ຢູ່ທີ່ວັດ ບໍ່ໄດ້ຢູ່ທີ່ສະຖານທີ່ໃດໆ ບໍ່ໄດ້ຢູ່ທີ່ໃຜ ແຕ່ມັນຢູ່ທີ່ໂຕຂອງທ່ານເອງເນາະ. ທຸກຊີວິດຕ້ອງພົບທັງທຸກທັງສຸກ ບໍ່ມີໃຜຫຼີກລ່ຽງພົ້ນເນາະ. ສຸດທ້າຍກໍຕາຍກັນທຸກຄົນ ເອົາແຕ່ໃຜຊິເລືອກມີຄວາມສຸກແນວໃດກໍໃຊ້ຊີວິດໄປເນາະ. ເລືອກຊິມີຄວາມສຸກຫຼາຍກວ່າຄວາມທຸກກ່ອນຕາຍ ຫຼືມີຄວາມທຸກຫຼາຍກວ່າຄວາມສຸກກ່ອນຕາຍ ກໍຕາມແຕ່ບຸນແຕ່ກຳໃຜມັນເນາະ. ຢາກມີຄວາມສຸກກ່ອນຕາຍກໍໝັ່ນທຳດີ ທຳບຸນທຳທານກັບຕົວເອງກ່ອນ. ຮຽນຮູ້ພັດທະນາຊີວິດຕົວເອງ ຍາມເຖົ້າບໍ່ມີບ່ອນເພິ່ງ ໄດ້ແຕ່ເພິ່ງຕົວເອງໄດ້ທຸກມື້ນີ້ນະ.